ທຸກຄົນຄິດຈັ່ງໃດນຳກັນກັບຄລິບອົງຂີ້ຄ້ານເນາະ? ໄປເບິ່ງນຳກັນໄດ້. ນຳແມ່ ບໍ່ອັນເລັດຊິ. ເລັດຊິເດ. ແຊບ. ມາທຸກຄົນ ມື້ນີ້ຊິໃຫ້ອົງຂີ້ຄ້ານເຮັດກິນໃຫ້ທຸກຄົນເອີຍ. ນີ້ ມາທຸກຄົນ ມື້ນີ້ຊິໃຫ້ອົງຂີ້ຄ້ານເຮັດກິນໃຫ້ທຸກຄົນເອີຍ. ນີ້ ເຮັດກວນກິນດ້ວຍເຍົາຢວນ. ສຳລັບສ່ວນໂຕຂ້ອຍແລ້ວເນາະ ໄວລຸ້ນຍຸກ 90 ລາວກໍໄດ້ເຮັດດີທີ່ສຸດແລ້ວເນາະ. ແລ້ວຂ້ອຍແນມເບິ່ງວ່າ ມັນກໍເປັນການດີເດ້ທີ່ຜູ້ຊາຍຄົນໜຶ່ງມັນຂີ້ຄ້ານ ມານອນເປັນພັກຢູ່ ບໍ່ເຮັດບໍ່ຫາຫຍັງ. ຕອນນີ້ໄວລຸ້ນຍຸກ 90 ໄປປຸກໃຫ້ລາວຂຶ້ນມາສູ້ເນາະ ຫາເງິນໃຫ້ໄດ້ ລ້ຽງຄອບຄົວໃຫ້ມັນໄດ້. ອັນນີ້ກໍຖືວ່າລາວປັ້ນຄົນຄົນໜຶ່ງໃຫ້ມີລາຍໄດ້ລ້ຽງຄອບຄົວຊີ້ຫັ້ນນະ. ຂ້ອຍວ່າຂ້ອຍແນມໄປແບບນີ້ຫຼາຍກວ່າເນາະ ເພາະວ່າລາວກຳລັງເຮັດໃຫ້ຄົນຄົນໜຶ່ງລຸກຂຶ້ນມາສູ້ ຫາເງິນຫາຄຳລ້ຽງຄອບຄົວ ບໍ່ໃຫ້ລາວເຮັດໄປລັກຂອງຄົນອື່ນ ແບບໃຫ້ລາວມີເງິນມີຄຳ ໄດ້ທຳມາຫາກິນ ໃຫ້ໂອກາດລາວຊີ້ເນາະ ມັນຈະດີກວ່າທີ່ວ່າປ່ອຍໃຫ້ລາວນອນເປັນພັກຢູ່ຫັ້ນເນາະ. ປັ້ນຄົນຄົນໜຶ່ງໃຫ້ລຸກຂຶ້ນມານີ້ ມັນກໍບໍ່ໄດ້ງ່າຍເດ້ທຸກຄົນ. ຂ້ອຍວ່າຂ້ອຍແນມແບບນີ້ຫຼາຍກວ່າ.